ນອນຢູ່ຊື່ໆ ມີເງິນເດືອນກິນ. ແມ່ນ. ເງິນເດືອນບໍ່ມີ. ເງິນເດືອນບໍ່ມີ ບໍ່ກິນເຂົ້າ ກັບກະປິບັດນີ້ຜູ້ນີ້ນະ. ກິນເຂົ້າກັບກະປິ. ປາດໂທ້ ຜູ້ສາວກຳລັງຂຶ້ນໃໝ່ເນາະ ເພງໂຍະໂຍະໂຍະຫັ້ນນະ. ບໍ່ມີເພງ ເຕັ້ນບໍ່ເປັນເດີ. ນ້ອງດາວງາມເນາະ ກິນເຂົ້າກັບຫຍັງຄືງາມແທ້? ເຂົ້າອາບນ້ຳ. ແມ່ນ ອໍ ງາມເນາະ. ຂອບໃຈ. ໂດຍ. ສະບາຍດີ ສະບາຍດີພີ່ນ້ອງເບິດສູ່ຄູ່ສູ່ຄົນເດີ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນຶກເຊັ່ນເກົ່າເໝືອນເຄີຍເນາະ. ບ່າວນຶກກັບສາວລີມາທ່ຽວຫຼິ້ນຢູ່ໃນງານບຸນກອງເຂົ້າໃຫຍ່ເນາະ ຕອນກາງຄືນພີ່ນ້ອງເນາະ. ສະບາຍດີຍາມຕອນກາງຄືນເນາະ. ໄປເບິ່ງເຂົາເຈົ້າສະແດງສິລະປະວັນນະຄະດີ. ສາວລີ ສະບາຍດີ ແຮງໆ. ໂອ້ ບັນຍາກາດພີ່ນ້ອງ ຕອນກາງຄືນເນາະ ຄືງານບຸນກອງເຂົ້າໃຫຍ່ເນາະ ຢູ່ບ້ານສົມສະຫວັນ ເມືອງພຽງ ແຂວງໄຊຍະບູລີ ສປປ ລາວເໜືອເນາະ. ແຕ່ລະປີເພິ່ນກໍຈະຈັດຢູ່ໃນ ຂໍສຽງຕົບມືໃຫ້ກັບນ້ອງໃບຕອງ ກິ່ງສະຫວັນ ວັນທີ ຖືວ່າເປັນສິລະປິນ ວັນທີ 7 ຮອດວັນທີ 11 ເນາະ ປີນີ້ເນາະ ປີນີ້ແມ່ນວັນທີ 7 ຮອດວັນທີ 11 ເນາະ ຈຶ່ງເບິດເນາະ ເບິດມື້ອື່ນພີ່ນ້ອງເນາະ. ເນາະ ຕຳນານລາວພັນເມືອງພຽງ ຖືວ່າເປັນອີກບົດເພງໜຶ່ງທີ່ນຳສະເໜີໃຫ້ບັນດາທ່ານບັນດາແຂກໄດ້ຮັບຊົມກັນຢູ່ໃນ ຄ່ຳຄືນຂອງມື້ນີ້ ເບິ່ງການສະແດງສິລະປະ ເນື່ອງໃນໂອກາດທີ່ພວກເຮົາໄດ້ຈັດງານເທດສະການກອງເຂົ້າໃຫຍ່ ແລະ ລວມທັງມີການ ມືດໆ ຈັກໜ້ອຍເດ້ພີ່ນ້ອງເນາະ ວັນນະຄະດີ ແລະ ກໍມີການປະກວດນັກຮ້ອງສຽງດີໃນຄ່ຳຄືນຂອງມື້ນີ້ ເປັນອີກບັນຍາກາດທີ່ມີຄວາມເບີກບານມ່ວນຊື່ນເນາະ. ແລະ ນ້ອງໃບຕອງກໍໄດ້ປະກອບສ່ວນສຽງເພງໃຫ້ກັບບັນດາທ່ານບັນດາແຂກໄດ້ຮັບຊົມ ຕອນກາງຄືນເນາະ. ຈັ່ງຊັ້ນ ກໍຖືວ່າເປັນອີກລາຍການໜຶ່ງເນາະ. ອັນນີ້ຄືເວທີ ສຳລັບງານຂອງພວກເຮົາກໍຈະມີພິທີຕັກບາດຢູ່ທີ່ນີ້ ຖືວ່າເປັນການຈັດກິດຈະກຳສຸດທ້າຍ. ສຳລັບມື້ອື່ນກໍຢ່າລືມເນາະ ເຊີນຊວນບັນດາທ່ານພໍ່ແມ່ພີ່ນ້ອງພວກເຮົາມາຮ່ວມ. ບັນຍາກາດມັນມືດຈັກໜ້ອຍເດ້ ສາວລີ. ເຈົ້າ ມັນມືດຈັກໜ້ອຍເດ້. ທ່ານ ບຸດສະກອນ ອິນທະລັງສີ ຮອງປະທານຄະນະກຳມະການປົກຄອງແຂວງ ຮຽນທ່ານ ພົນຈັດຕະວາ ບຸນຍອງ ດວງດີ ຄະນະປະຈຳພັກແຂວງ ຫົວໜ້າການ ຄ່ຳຄືນນີ້ກະຄົນກໍຈະບໍ່ຫຼາຍປານໃດ ຄືມື້ກ່ອນພີ່ນ້ອງເນາະ ມື້ກ່ອນນີ້ມັນຫຼາຍຢູ່ເນາະ. ມັນກົດຖ່າຍເອງ. ມາ ດຽວ ມື້ນີ້ໃຫ້ສາວລີເປັນນາງເອກ. ລີ ເອົ້າ ລີ ລີ ເປັນໜຶ່ງເນາະ ລີ. ປາດ ສາວລີເປັນນາງເອກແລ້ວຄ່ຳຄືນນີ້ພີ່ນ້ອງເນາະ. ນີ້ ເຮົາຈະໄປເບິ່ງສາວດີເຈ ສາວດີເຈເນາະ. ຝັນເອົາໄວ້ທີ່ປາຍຟ້າ ແຕ່ໂຊກຊະຕາໃຫ້ຢູ່ບົນ ດິນ. ໂອ້ ນັກຮ້ອງສຽງດີມາແລ້ວເນາະ. ນ້ຳຕາກະລົ້ນຝົນ ດີເຈຜູ້ດັງໆ ຢູ່ທາງຫຼັງເວທີພີ່ນ້ອງເນາະ. ສາວລີໃຫ້ເພິ່ນມັດແຂນໃຫ້ເນາະ ໃຫ້ໂຊກໃຫ້ໝານປີໃໝ່. ວ່າດຶກກະມັດພີ່ນ້ອງເນາະ. ຊື້ປີ້ໄວ້ເຮືອນ. ຮະ? ປາໂທ້ ງາມໆ ເບິດເນາະ. ຮູບຢູ່ນີ້ພີ່ນ້ອງເນາະ ງາມ. ລູກເອົາອີກເສັ້ນໜຶ່ງ ເອົາໄປເຮືອນ. ປ້າຍພູເຂົາອູນ້ຳຢູ່ນີ້ເນາະ. ແໝ ປີໃໝ່ຟ້າໃໝ່ ຂໍໃຫ້ໂຊກໃຫ້ລາບໃຫ້ລື່ນ. ເສັ້ນໜຶ່ງເທົ່າໃດກໍ? 20,000. ເສັ້ນໜຶ່ງລະ 20,000 ກີບພີ່ນ້ອງ ປະມານ 30 ກວ່າບາດເນາະ. ຂອບໃຈເດີ. ວ້າວ ສາວສົມສະຫວັນ ເຂົ້າໂຮງຮຽນຢູ່ ມ.4 ແມ່ນບໍ່? ເອີຍ ມ.4 ໃສ? ມ.5 ບໍ່? ຈັກປີຊັ້ນ? 15 ເນາະ? 16. 16 ປີແລ້ວ. ອໍ ມານຳຜູ້ບ່າວບ້ານສົມສະຫວັນ. ເອົ້າ ມານຳ ໝູ່. ມ.5 ໝົດບໍ່? ໝົດແລ້ວ. ຮະ ມາແລ້ວ. ເຈົ້າໄປເຂົ້າງານ. ລົດມັນ ພາກັນຢູ່ເຮືອນແລ້ວກໍແລ້ວ. ວ້າວ ງາມເນາະ ຜູ້ສາວບ້ານສົມສະຫວັນເນາະ. ດຽວ ໃສ່ ເອົາໄມມາດູ. ບໍ່ໄດ້ຍິນສຽງ. ຄົນງາມກໍຕ້ອງໃຫ້ໄດ້ຍິນສຽງແດ່ ມັນຈຶ່ງໂອເຄນະ. ຈັບໃຫ້ອ້າຍກໍໄດ້. ດຽວມາ ເອົາ ບໍ່ ອ້າຍເດ້ ອ້າຍເດ້. ດຽວ ມາຢູ່ນຳກັນກໍໄດ້. ໂອ້ ມາ ມາແມ່. ໂອ້ ງາມ ງາມ ງາມ. ງາມບໍ່ໄດ້ວະ? ລົດມັນອັນໃດ? ໂອ້ ລົດ ຄືສໍບໍ່? ຮະ? ຄືສໍບໍ່? ວ້າວ ເຂົາຊິໄປໃສນີ້? ຮະ? ດຽວໆ ວ້າວ ທາງຫຼັງງາມເນາະ ທາງໜ້າກໍງາມ. ດຽວ ໃສ່ໄມເມື່ອກີ້. ສະບາຍດີ. ສະບາຍດີ. ໂດຍ ສະບາຍດີ. ນ້ອງຊື່ຫຍັງເກາະ? ຊື່ກິກເນາະ. ຮະ? ຊື່ກິກ. ຊື່ກິກ. ຊື່ກິກ ມ່ວນເນາະ ຊື່ກິກ. ເປັນກິກກັນໄດ້. ເປັນກິກກັນຫວາ? ເອົ້າ ແມ່ນຊື່ແທ້ໆນີ້ຫວາ ຫຼືວ່າຢອກອ້າຍຊື່? ຊື່ແທ້ໆຊື່ນາລິນ. ຮະ? ຊື່ແທ້ໆຊື່ນາລິນ. ນາລິນ ແມ່ນບໍ່? ນາລິນ ນາລິນ ນາລອນ ນ້ອງນາລິນ. ວ້າວ ອ້າຍລະ ນ້ອງນາລິນຈັກປີແລ້ວ? 16. 16 ປີ. ມີຜູ້ບ່າວແລ້ວຫວາ? ບໍ່ມີ ໂສດ. ໂສດ. ແມ່ນ. ຈັກເປີເຊັນ? 100. 100. ເຂົ້າໂຮງຮຽນ. ເຂົ້າໂຮງຮຽນແລ້ວອອກ. ອ້າຍເດ້ ອ້າຍເດ້. ນ້ອງນາລິນ ເຂົ້າໂຮງຮຽນຢູ່ ມ.ຫຍັງ? ອອກແລ້ວ. ອອກແລ້ວຫວາ? ແມ່ນ. ອອກ ມ.ຫຍັງ? ອອກ ມ.4. ມ.4. ກິນເຂົ້າກັບຫຍັງກໍຄືວ່າງາມແທ້? ບໍ່ຮູ້. ພໍແລ້ວ ພໍແລ້ວ ອ້າຍ. ແມ່ນກິນເຂົ້າກັບເກືອບໍ່? ເອີ ໂອເຄ. ເອົາມື. ຜູ້ນີ້ເດ້ ຊື່ວ່າ ສົ້ມໂອ ແລມໂບ. ຊື່ຫຍັງເກາະ? ສົ້ມໂອ. ສົ້ມໂບ. ນ້ອງສົ້ມໂບ ກີ່ປີແລ້ວ? 16. 16 ປີ. ໄດ້ເຂົ້າໂຮງຮຽນຢູ່ ມ.6 ມ.5. ມ.5. ຮຽນເກັ່ງຢູ່ບໍ່? ກໍພໍໄດ້. ໄດ້ທີໜຶ່ງບໍ່? ບໍ່. ເອົ້າ ເກັ່ງທີ່ສຸດໄດ້ທີ່ຫຍັງຊັ້ນ? ບອກໃຫ້ FC ຮູ້ເດ້. ກະທີສີ່ ຫ້າ. ຮະ? ໄດ້ທີສອງ. ທີສີ່ ຫ້າ ປະມານທີສອງ ທີສີ່ ຫ້າ. ໂອ້ ເກັ່ງແລ້ວເດ້. ອ້າຍຕອນເປັນນັກຮຽນກະຮຽນເກັ່ງ ໄດ້ທີໜຶ່ງຕະຫຼອດ. ໄກ່ເກັ່ງ ອ້າຍໄກ່ເກັ່ງ. ດຽວ ເບິ່ງນ້ອງຄືອັນ ຊື່ຫຍັງວະເນາະ? ເອື້ອຍເພິ່ນນັ້ນຢູ່ວຽງຫັ້ນນະ. ອ້າຍລາວແມ່ນຊື່ແມັກ. ງາມແທ້ເນາະ ນ້ອງສົ້ມໂບ ແມ່ນບໍ່? ແມ່ນ. ນ້ອງສົ້ມໂບ ຄົນງາມ. ກິນເຂົ້າກັບຫຍັງ ຄືງາມແທ້? ກິນເຂົ້າກັບຫຍ້າ. ກິນເຂົ້າກັບຫຍ້າ. ມື້ອື່ນອ້າຍຊິກິນຫຍ້າກ່ອນ ກ່ຽວຫຍ້າມາກິນ. ຫຍ້າຂີ້ຄວາຍຫວາ? ເອີ ມາຈັກຄົນມື້ນີ້ນະ? ສີ່ ສີ່ຄົນ. ແມ່ນ. ໃຜແດ່? ມີບັກກ້ອຍ. ໃຊ່ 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 ສະດຳນີ້. ເອົາ ນີ້ແລ້ວ. ເອົາຝາກໄວ້ແມ່. ສະບາຍດີກ້ອຍ. ຜູ້ບ່າວນ້ອຍຂີ້ອາຍ ບ່າວກ້ອຍ. ວ້າ ຫຼໍ່ໄດ໋ເນາະ. ຫາກໍເກີດມື້ວານນີ້ ໃຫຍ່ແລ້ວ. ຈັກໜ້ອຍໄປກິນເບຍເຕັ້ນບໍ່? ແມ່ນ ໄປກິນເບຍເຕັ້ນ. ໂອ້ ແທ້ເນາະ. ເອີ ອ້າຍກໍຊິເຕັ້ນນຳພວກນ້ອງຈັ່ງນັ້ນ. ໂຍ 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 ປ່ອຍໄຫຼແກ້ມນ້ອງ ປ່ອຍໄຫຼ ປ່ອຍໄຫຼແກ້ມນ້ອງ ປ່ອຍໄຫຼ. ຮະ ອັນນີ້ປ່ອຍໄຫຼຫວາ? ເອີ ຮ້ອງເພງປ່ອຍໄຫຼໃຫ້ຟັງດູໜ້ອຍໜຶ່ງ. ຮ້ອງບໍ່ເປັນ. ໜ້ອຍໜຶ່ງ. ຮ້ອງບໍ່ໄດ້ ບໍ່ໄດ້. ໂຍ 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 ໄປແລ້ວ. ອ້າວ ດຽວ ດຽວ ດຽວ. ວ້າວ ອັນນີ້ຄືກອງເຂົ້າໃຫຍ່. ນ້ອງສົ້ມໂບກັບນ້ອງນາລິນນີ້ແມ່ນເປັນເຈົ້າພາບໃດເນາະ ເພາະວ່າເຂົາຈັດບຸນກອງເຂົ້າໃຫຍ່ນີ້ຢູ່ບ້ານສົມສະຫວັນ ເມືອງພຽງ ແຂວງໄຊຍະບູລີເນາະ. ອຸ້ຍ ອຸ້ຍ ອຸ້ຍ. ສະບາຍດີ ບໍ່ໄດ້ເດີເຈົ້າ ບ່າວບຸນອຸ້ມ. ບໍ່ໄດ້ ບໍ່ໄດ້. ເອົ້າ ອັນມາເອງບໍ່ມື້ນີ້ນະ? ມາເອງ. ໂອ້ ບໍ່ໄດ້ເອົາເພື່ອນທີ່ເຮົາມາບໍ່? ເອີ ສາວງາມບໍ່? ບໍ່ ສຳພາດ ຜູ້ສາວສົມສະຫວັນໄດ໋ນີ້ນະ. ແມ່ນ ສາວນາຕານ. ຮະ? ແມ່ນບໍ່? ບໍ່ ນີ້ນາຕານແມ່ນບໍ່? ໃຫ້ສົມສະຫວັນ ໃຫ້ສົມສະຫວັນ ສົມສະຫວັນ ລົງຄົນແລ້ວ. ໂດຍ ພາໄປກິນເຂົ້າປ່າກັບລົດຊິງໂພດໃຫ້ຍ່າງເມື່ອຍບໍ່ເມື່ອຍ. ວ້າວ ມາແສງສຸດທີ່ແຈ້ງ. ໂອ້ ສຸດຍອດເລີຍ ງາມທີ່ສຸດເລີຍ. ໃຜງາມທີ່ສຸດ? ຜູ້ນີ້ ຜູ້ນີ້. ຮະ? ດຽວ ດຽວ ນ້ອງນາລິນອອກຮຽນແລ້ວເນາະ? ອອກ ມ.ຫຍັງກໍອ້າຍລືມ. ອອກ ມ.4. ອອກ ມ.4. ອໍ ຍັງເວົ້າຫົວເດີບໍ່? ເປັນສາວວຽງຈັນແລ້ວ. ເປັນສາວວຽງຈັນແລ້ວ. ໄປເຮັດຫຍັງຢູ່ພຸ້ນນະ? ບໍ່ເຮັດຫຍັງ ຈະເຮັດນາຍ ນອນຢູ່ຊື່ໆ. ນອນຢູ່ຊື່ໆ ມີເງິນເດືອນກິນ. ແມ່ນ. ເອີ ເງິນເດືອນບໍ່ມີ. ເງິນເດືອນບໍ່ມີ. ບໍ່ ອັນນັ້ນບໍ່? ບໍ່ໄດ້ເຮັດຫຍັງ ເງິນເດືອນບໍ່ມີ. ບໍ່ກິນຫຍ້າຄືນ້ອງສົມໂບບໍ່? ນ້ອງນາລິນ ບໍ່ກິນເຂົ້າກັບຫຍ້າຂີ້ຄວາຍຄືນ້ອງສົມໂບບໍ່? ກິນເຂົ້າລະລະ. ກິນເຂົ້າລະລະບໍ່? ແມ່ນ. ບໍ່ກິນເຂົ້າ ກັບກະປິ ບັດນີ້ຜູ້ນີ້ນະ ກິນເຂົ້າກັບກະປິ. ປາດໂທ້ ຜູ້ສາວກຳລັງຂຶ້ນໃໝ່ເນາະ. ເອີ ສະບາຍດີ. ບ່າວນຶກເຂົ້າໄປເດີ. ຊື່ກິກເນາະ ອາຍຸ ບໍ່ໄດ້ຖາມນະ ບໍ່ໄດ້ຖາມ ອັນນີ້ຄືຫຍັງ? ໂອ້ຍ ໂອ້ຍ ຕາຍ ພໍລະຕິບໍ່? ຍັງ ຍັງ ພໍແລ້ວ. ຄົນງາມຢາກຖ່າຍຢູ່ນະ ກະໂດນບໍ່ທາປາກກະໄດ້. ງາມບໍ່ໄດ້. ໃຫ້ເດິກກ່ອນ ເຮົາຈຶ່ງໄປຖິ້ນເນາະ ໄປເບິ່ງອັນດີເຈນຳເນາະ ແມ່ນບໍ່? ແມ່ນ ດີເຈນຳ ປະມານ 9 ໂມງ 10 ໂມງ. ໂຍ ໂຍເນາະ. ຮະ? ໂຍ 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 ໂຍ. ເອີ ເອົ້າ ປ່ອຍລອຍແກ້ມນ້ອງ ປ່ອຍລອຍ. ເອົ້າ ປ່ອຍລອຍ ແກ້ມນ້ອງປ່ອຍລອຍ. ຜູ້ຊາຍຊິເຕັ້ນ ຜູ້ຊາຍຊິເຕັ້ນ. ໃຫ້ປ່ຽນຄຳເວົ້າເລັກນ້ອຍ. ອ່ະ ຕໍ່ໄປ. ບໍ່ໄດ້. ອ້າຍກໍບໍ່ໄດ້ດອກ ບາງທີອ້າຍຮ້ອງຕອນນີ້ນີ້ ບາງທີບໍ່ຖືກຊ້ຳ. ວ້າວ ງາມເນາະ. ວ້າວ ບ້ານດາລາ 27 ບ້ານດາລາ 27 ວ່າຊັ້ນ. ຄືໃດເນາະ? ຮະ? ຄືໃດເນາະ? ຄືດາລາ 27. ໂສດທັງສອງຄົນແມ່ນບໍ່? ເວົ້າຫຍອກ ເວົ້າຫຍອກ. ແຈກເບີໄດ້ບໍ່? ໂສດ ໂສດ. ເອີ ຈັກຈື່ເບີຢູ່ບໍ່? ອ່ານມາເລີຍ ບອກມາເລີຍ. ຈັກເຟສເດີ. ເອົາ ເຟສກໍໄດ້ ອ່ະ ເຟສກໍໄດ້. ເຟສ ຈັກເຟສ. ດຽວນະ ເຟສນ້ອງນາລິນ MBP ກິກເອງເດີ ວ່າຊັ້ນ. ປາດໂທ້ ເບິ່ງໂປຣໄຟກໍງາມເນາະ ຕົວຈິງແຮງງາມ. ແມ່ນ ນ້ອງສົມບູ ເບີຫຼືເຟສ? ຊິແຈກ ຊິແຈກເບີ ບໍ່ແຈກຫຍັງ ບໍ່ແຈກຫຍັງ ບໍ່ໂສດແລ້ວບັດນີ້. ຕົວະອ້າຍແມ່ນບໍ່? ບໍ່ໄດ້ໂສດ. ຮະ? ບໍ່ໄດ້ຕົວະ ບໍ່ໄດ້ຕົວະ ແຕ່ບໍ່ໂສດຊື່ໆ ແຕ່ວ່າບໍ່ໂສດ. ບໍ່ໂສດເນາະ. ແມ່ນ. ມີຜົວແລ້ວ? ມີແຟນ ບໍ່ມີຜົວເລີຍ ຍັງເຂົ້າໂຮງຮຽນຢູ່ເນາະ. ຫຍອກໆ ໂອ້ຍ ໂອ້ ຟັງສຽງເພງແລ້ວຢາກເຕັ້ນແລ້ວເນາະ. ໄປ ເຮົາໄປເຕັ້ນກັນເລີຍ. ເຕັ້ນຈັກໜ້ອຍດູ. ເອີ ຮຶບ ຍຸ ຍຸ ລອງເຕັ້ນແນວໃດ? ເບິ່ງ ລອງໂຊທ່າເຕັ້ນພວກນ້ອງໃຫ້ FC ເບິ່ງຈັກໜ້ອຍແດ່. ບໍ່ມີເພງເຕັ້ນບໍ່ເປັນ. ບໍ່ ເພງໂຍະ ໂຍະ ໂຍະ ອັນນັ້ນ. ບໍ່ມີເພງເຕັ້ນບໍ່ເປັນເດີ. ໂຍະ ໂຍະ ໂຍະ. ເອີ ໂອເຄ ໂອເຄ ໄປ ພໍແລ້ວ ພໍແລ້ວ. ດຽວ ຂອບໃຈກ່ອນ ຂອບໃຈກ່ອນ. ຂອບໃຈເດີ ຂອບໃຈເດີ. ໄດ້ຄືກັນ. ບາຍບາຍ ແລ້ວເຈີກັນໃໝ່. Good night. ນ້ອງຊື່ຫຍັງກໍ ອ້າຍລືມແລ້ວ. ຊື່ຊົວ. ນ້ອງຊົວ. ເອີ ມົງຫຍັງກໍ? ມົງຊົງ ມົງຊົງ. ອ້າຍມົງວື. ຫຍອກ ຫຍອກ ຫຍອກ. ເອົ້າ ມາໄດ້ສອງຄົນນີ້ບໍ່? ມາໄລ່ ໄດ້ມາ ນະ. ເອີ ນ້ອງຊົວ ບ່າວນຶກກໍເຄີຍໄດ້ສຳພາດນ້ອງຢູ່ໃນບຸນກິນຈຽງຢູ່ນ້ຳປຸ້ຍເນາະ. ເອີ ນ້ອງໃສ່ຊຸດມົ້ງມາມື້ນັ້ນ ໂອ້ ໂຄດງາມເນາະ. ເອີ ຂະໜາດບໍ່ໃສ່ຊຸດມົ້ງກໍຍັງງາມແລ້ວເນາະ. ເອີ ມາກັບໝູ່ສອງຄົນ. ສະບາຍດີເດີ ຍໍຊົງ ຊົງເຊຍ. ສະບາຍດີປີໃໝ່ແມ່ນບໍ່? ປີໃໝ່ ປີໃໝ່. ອ້າວ 2026 ເອີຍ ກໍປີໃໝ່ແລ້ວບໍ່ແມ່ນເດີ? ແມ່ນ ບໍ່ແມ່ນປີ 2025 ເດ້ເນາະ. ເອີ ນ້ອງຊົວ ດຽວ ນ້ອງຊົວມີແຟນແລ້ວບໍ່? ຮະ? ບໍ່ມີ. ເອີ ບໍ່ມີ. ຮະ? ບໍ່ມີ ບໍ່ມີ. ງາມບໍ່? ງາມເນາະ. ເອີ ນ້ອງຊົວຈົນເຂີນເລີຍ ບອກວ່າງາມ ເວົ້າງາມ. ນ້ອງຊົວຍັງເຂົ້າໂຮງຮຽນຢູ່ແມ່ນບໍ່? ຍັງເຂົ້າຢູ່. ເຂົ້າຢູ່ ມໍຫຍັງ? ມໍ 4. ມໍ 4. ເອີ ອາຍຸ 15 14. 14. ມໍ 4 14 ປີເນາະ. ເອີ ນ້ອງຊົວນີ້ຮຽນເກັ່ງໄດ໋ເນາະ. ເຂົ້າໂຮງຮຽນຢູ່ອັນມິດປະຊາບໍ່? ໂດຍ ໂອເຄ ໂອເຄ ຂອບໃຈເດີນ້ອງຊົວເດີ. ດຽວເຮົາມາສຳພາດອັນນ້ອງຜູ້ໃສ່ຊຸດມົ້ງນີ້ເນາະ. ວ້າວ ມາເບິ່ງດູ ງາມບໍ່? ນ້ອງກໍງາມຈັ່ງຊີ້ລະເມື່ອກີ້. ສະບາຍດີ. ໂດຍ ສະບາຍດີ. ນ້ອງຊື່ວ່າ? ຮະ? ນ້ອງຊື່ວ່າຫຍັງ? ຊື່ດາວ. ຮະ? ດາວ. ຊື່ດາວ. ໂດຍ. ອ້າຍຊື່ເດືອນ. ນ້ອງດາວງາມເນາະ. ກິນເຂົ້າກັບຫຍັງຄືງາມແທ້? ກິນເຂົ້າທຳມະດາ. ຮະ? ແມ່ນກິນເຂົ້າແຊ່ນ້ຳບໍ່? ແມ່ນບໍ່? ເຂົາວ່າກິນເຂົ້າອາບນ້ຳແມ່ນບໍ່? ແມ່ນ. ກິນເຂົ້າກັບນ້ຳຫັ້ນນະ. ກິນເຂົ້າອາບນ້ຳ ແມ່ນບໍ່? ເອີ ກິນເຂົ້າອາບນ້ຳ ເຮົາຕ້ອງເອົາຖ້ວຍເຂົ້ານີ້ກະ ເຮົາກະລົງ ລົງນ້ຳ ອາບນ້ຳແມ່ນບໍ່? ໃສ່ນ້ຳ ລົງ ແລ້ວກໍປົນກັນ. ຄິດວ່ານ້ອງນີ້ເອົາອັນຫຍັງເກາະ ເອົາເຂົ້າໃສ່ຖ້ວຍແລ້ວກະລົງໄປອາບນ້ຳເລີຍນະ ບໍ່ແມ່ນເດີ? ບໍ່ ເອົານ້ຳມາເທໃສ່ແລ້ວປົນກັນ. ໂດຍ ມີແຕ່ເຂົ້າເນາະອາບນ້ຳເນາະ ຄົນບໍ່ອາບນ້ຳນຳຕິ. ແລ້ວກໍເຂົາເອີ້ນວ່າເຂົ້າອາບນ້ຳ. ແມ່ນ. ອໍ ງາມເນາະ. ຂອບໃຈ. ໂດຍ ເອົ້າ ນ້ອງຊື່ຫຍັງເກາະ? ຊື່ດາວ. ດາວເນາະ. ໂອ້ຍ ນ້ອງດາວ ນ້ອງດາວ ນ້ອງດາວກໍໄດ້ ນ້ອງດາວ. ໂອ້ຍ ຫາກໍຖາມເດ້ ລືມແລ້ວ. ສຳພາດຄົນງາມນີ້ຕັ້ງລືມ ຫຼົງໆລືມໆນະ. ນ້ອງດາວຈັກປີແລ້ວ? 15. 15 ປີ ຍັງເຂົ້າຮຽນຢູ່ບໍ່? ເຂົ້າຢູ່. ມໍ? ມໍ 5. ມ.5 ເນາະ. ໂດຍ. ມີຜູ້ບ່າວແລ້ວບໍ່? ມີແລ້ວ. ເຮີ້ຍ ໝົດສິດ. ເອົ້າ ມື້ນີ້ມານຳຜູ້ບ່າວບໍ່ ຫຼືວ່າ? ບໍ່ ມາຟ້ອນ. ອໍ ມາຟ້ອນ. ໂດຍ. ເມື່ອກີ້ອ້າຍກໍຖ່າຍພວກນ້ອງຟ້ອນຢູ່ ແຕ່ວ່າບໍ່ຮູ້ວ່າຢູ່ໃນນັ້ນມີນ້ອງຢູ່ບໍ່? ຮະ? ເມື່ອກີ້ອ້າຍກໍໄດ້ຖ່າຍຢູ່ ແຕ່ບໍ່ຮູ້ວ່າມີນ້ອງຢູ່ບໍ່? ນ້ອງດາວເນາະ ນ້ອງດາວຄົນງາມເນາະ ຄົນໜ້າຮັກສົດໃສເນາະ ຜູ້ສາວບ້ານ ບ້ານນ້ຳປຸຍ ບ້ານນ້ຳປຸຍເນາະ. ນ້ອງດາວກັບນ້ອງຊົວເນາະ ມາທ່ຽວ ມາທ່ຽວ ມາຟ້ອນເນາະ. ນ້ອງຊົວຟ້ອນບໍ່? ບໍ່. ອໍ ມີແຕ່ ມາເປັນຄູ່ ເປັນໝູ່ຊື່ເນາະ. ໂດຍ. ຄວາມຮູ້ສຶກເປັນຈັ່ງໃດ? ມ່ວນບໍ່? ກໍມ່ວນຢູ່. ມ່ວນຢູ່. ໂດຍ. ບໍ່ໜາວບໍ່? ໜາວ ແຕ່ວ່າຈຳເປັນໄດ້ມາຟ້ອນ ຈຳເປັນເນາະ. ອາຈານໃຫ້ມາຟ້ອນບໍ່? ແມ່ນ. ມ່ວນເນາະ. ໂດຍ ຂອບໃຈເດີນ້ອງດາວເດີເນາະ. ໂດຍ. ນ້ອງດາວກັບນ້ອງຊົວກຳລັງຊິຖ່າຍຮູບຢູ່ເນາະ. ຫຼິ້ນໃຫ້ມັນມ່ວນເດີ. ໂດຍ. ໂດຍ ບາຍ.